ໄມ້ສັກກະຂາຍ ໄມ້ສັກກະຂາຍເດີພີ່ນ້ອງເດີ ໄມ້ສັກກະຂາຍເດີ ໄມ້ສັກ ໄມ້ດູ່ ໄມ້ແຕ້ ຂາຍໝົດ. ແກ່ນບັກງາມໆເດີພີ່ນ້ອງເດີ ໜ້າ 20 ຂຶ້ນໄປ ໜ້າ 10 ໜ້າ 20 ແກ່ນບັກງາມໆພີ່ນ້ອງ. ດິນກະຂາຍຕອນ 25 ລ້ານກີບ ດິນ 25 ລ້ານກີບ ມີນ້ຳມີໄຟ ມີເຮືອນຄົນໃກ້ຄຽງ 13 14 ເຮັກຕາພີ່ນ້ອງເອີຍ. ເປີດປ່າເປັນມື້ທຳອິດ 25 ລ້ານກີບ ກະຂາຍໄປແລ້ວ. ໂອ້ ແກະຫຼາຍແທ້ ກິນໝົດຢູ່ ບໍ່ທັນດອກ. ອ້າຍ ເຫ່ຍລະຫັ້ນນະ. ກໍຊິເອົາໜໍ່ໄມ້ໄປແກງດີບໍ່? ແຕ່ວ່າຕອນນີ້ກໍເປັນວຽກງານເປີດປ່າ ພັດທະນາປ່າໃຫ້ມາເປັນບ້ານ ກັບໂຄງການກ້າວໜ້າມະຫາຊັບທີ່ຈັດສັນຊື້ຂາຍດິນແລະເຮືອນຄົບວົງຈອນ. ວຽກງານເປີດປ່າເນາະ ລົງດິນ ຈົກໜອງ ເຮັດທາງ ສາມາດຕິດຕໍ່ຕິດຕາມໄດ້ເດີພີ່ນ້ອງເຮົາ. ຍ່າງອອກໄປເບິ່ງທາງ. ບໍ່ໄດ້ເອົາລົດເຂົ້າກໍໄດ້ ຍ່າງໄປກໍໄດ້ ໃກ້ໆນີ້. ນີ້ກໍຖືວ່າປາສິນເນາະ ປາສິນເປັນ ຖືວ່າຫົວໜ້າໂຄງການບ້ານຈັດສັນ ບ້ານທາງໂຄ້ງ ໃນເນື້ອທີ່ 13 ເຮັກຕາ. ອັນນີ້ແມ່ນຂັ້ນຕອນໃດ? ຕັດແລວທາງເນາະ ຕັດແລວທາງເພື່ອເຂົ້າຫາຕອນດິນຂອງເຮົາ ເຊິ່ງດິນຂອງເຮົານີ້ມັນຈະຢູ່ທາງດ້ານຫຼັງດ້ານໃນ 13 ກວ່າເຮັກຕາ ໃຫ້ຜ່ອນຍາວ ເຮົາຕ້ອງມີວຽກ. ຄວາມຫຍຸ້ງຍາກໃນການເລີ່ມຕົ້ນຂອງການວຽກງານໂຕເປີດປ່ານີ້ ມັນຫຍຸ້ງຍາກບ່ອນໃດ? ຍາກວ່າ ເອີ້ນວ່າເປັນຄວາມທ້າທາຍ ແຕ່ວ່າມັນຈະພົບເລື່ອງບັນຫາ ເຂດແດນເນາະ ເນາະ ໂອເຄ ເພາະວ່າລົດຈັ່ງຊີ້ເນາະ ລົດກົນຈັກໜັກນີ້ຈະຄ່ອຍເຮັດວຽກບໍ່ໄດ້ ຈະຄ່ອຍເຮັດແຮງໄປ ມາກັນເປັນມື້ເປັນເມົາໄປເລີຍ. ມາຕັ້ງແຄມຢູ່ນີ້ນະ. ດິນງາມ ລາຄາຖືກ ບໍລິການດີ ໃຫ້ຄຳປຶກສາຟຣີ ຕ້ອງກ້າວໜ້າມະຫາຊັບ. ສອງ. ນ້ອງອຽງນັ່ງຫຍັງ? ນັ່ງຕໍ ລະວັງຕໍຕຳດາກເດີ. ແຕ່ໃສຈານ ຄືເອົາເຄື່ອງໄປຫຼາຍຫັ້ນ? ວາສະໜາ ວ່າຊິໄດ້ຂຶ້ນເຮືອນໃໝ່ ເຮັດລົດລົ້ມລົດຕາຍ. ສ່ຳນີ້ລະເຮືອນ ເຂົ້າປ່າຄືເກົ່າພີ່ນ້ອງ ວາສະໜາ ຄ້າຂາຍດິນເປັນຈັ່ງຊີ້ລະ. ໄດ້ເມຍໄລ່ໜີບໍ່ ຫຼືຈັ່ງໃດ? ໂອ້ ເມຍຊິໄປກ້າໄລ່ເຮົາໜີ. ເມຍຮັກເຮົາຄືໝາກຫົວໃຈ ຄືໝາກແກ່ນຕາ. ເກັບເຄື່ອງເກັບຂອງ ມີຮອດຈັກສະຕິນມາເຜົາຖ່ານ ຕັດຖ່ານນະຮະ. ໂອ້ຍ ເອົາເຕັນມາກາງນອນອີກວະນີ້. ພີ່ນ້ອງເອີຍ ດິນຕອນ 25 ລ້ານ ນອນເຝົ້າຂາຍກັນໂລດ ນອນຂາຍກັນເລີຍ. 13 ເຮັກຕາ 14 ເຮັກຕາ ຈັ່ງໃດຊິຂາຍໝົດ. ນີ້ ເປີດປ່າບຶມບຳບຶມບຳຈັກໜ້ອຍ ຂົນເຄື່ອງແລ້ວ ຕັ້ງແຄມແລ້ວ ຈະໄປຣີວິວພາບມຸມສູງບິນໂດຣນງາມໆໃຫ້ເບິ່ງ. ເດ້ ໂດຣນ ຜູ້ໃດຍິງບິນໂດຣນມາ ນີ້ນະ ຂາວໆນະ ບິນໂດຣນ. ໂອ້ ຄັກເລີຍ. ຂາດບໍ່ໄດ້ນະ ສະໜັບສະໜູນໂດຍກາເຟດາວນະ ເອີ້ນດາວກໍໄດ້ ແຕ່ວ່າໝົດແລ້ວຕອນນີ້ ຍັງເອົາໄປໄດ້ຢູ່ເດ້ນີ້. ໄປໄດ້ ນີ້ ເອົາຈັກ ເອົາໄປໄດ້ ເຄື່ອງກອງ ມາ ທຳລາຍໄປກຳທ່ຽງນີ້ແຫຼະ. ດຽວ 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 ຈັບຫຍັງມາເດີ ຈັບມາເລີຍ. ຊີວິດເດີພີ່ນ້ອງເອີຍ ກໍເຫງົາຊີວິດທາດແທ້ຂອງເຮຍມິງແລ້ວນີ້ນະ ຊີວິດຄວາມເປັນຈິງເລີຍແຫຼະ. ຢ່າເຫັນແຕ່ຄວາມສຳບາຍ ເບິ່ງອັນນີ້ ມັນສຳບາຍບໍ່ນີ້ນະ? ໂອ້ ໄມ້ກັນສັ່ນກໍບໍ່ໄດ້ເອົາມາ. ໄປທາງໃດລະນີ້? ມາບັດນີ້ຊິເດີນດົງຄົງປ່າ. ໂອ້ ຮອດລະ ລົດຈົກ ມາຮອດຕອນດິນເຮົາແລ້ວພີ່ນ້ອງເອີຍ. ຈອດໄວ້ແຖວໃດ? ອັນນີ້ແມ່ນດິນຕອນ 25 ລ້ານກີບເດີພີ່ນ້ອງນີ້ 13 ເຮັກຕາ. ພໍ່ຄ້າກໍມາປັກຫຼັກປັກຖານຢູ່ນີ້ເລີຍເນາະ. ເຮັດຫຍັງຕ້ອງເຮັດແທ້ທຳຈິງເດີເນາະ ຕ້ອງເຮັດແທ້ທຳຈິງ. ເຮັດໃຫ້ມັນເຖິງຂາຍເລືອດໂລດພີ່ນ້ອງເຮົາ. ຄັນບໍ່ລວຍກະໃຫ້ມັນຕາຍໄປຄົນລະຂ້າງເລີຍເນາະ. ສະບາຍດີ. ໂອ້ ກ້ວຍຫຼາຍແທ້ ກ້ວຍຫຼາຍ. ເຄື່ອງຍັງຫຼາຍບໍ່? ໂອ້ ຍັງຫຼາຍ ຫຼາຍຢູ່. ເມຍໄລ່ໜີ. ຮະ? ຈັກໜ້ອຍເຂົາມາອີກສອງຄົນ. ກໍໂຊກໝານໄປເນາະ ແຕ່ລະໂຄງການໃນມື້ທຳອິດຈະມີລູກຄ້າມາຈຳໂລດເນາະ. ໂຊກໝານຄືກັນ ເພາະວ່າມັນມີຖານຂໍ້ມູນລູກຄ້າເກົ່າຢູ່ແລ້ວ. ໂຊກໝານຫຼັກ 17 ເດີ. ເພື່ອກ້າວໜ້າໄປຄືກັນ ເປີດໂຄງການ ແຕ່ລະໂຄງການມັນຈະມີລູກຄ້າເລີ່ມມາມັດຈຳ. ເອົາອັນນັ້ນມາໃຫ້ເຮົາຊະ ອັນຄັນຮົ່ມ ຄັນຮົ່ມໃຫ້ເຮົາ ເອົາຕົວນີ້. ພີ່ນ້ອງຈັບບັກກ້ວຍ ໂອ້ ເລີ່ມໜັກເຂົ້າ ໜັກເຂົ້າ ມືກ້ອງກໍໄດ້. ຕອນທຳອິດຄືວ່າເບົາແທ້ເນາະ. ເບີກປາກງາມໆ. ເຮົາຊິໄປຕັ້ງແຄມກັນຢູ່ໃກ້ຫ້ວຍນ້ຳແດ່ພີ່ນ້ອງເຮົາ ເພາະວ່າຈະໄດ້ໃຊ້ນ້ຳໃຊ້ໃນສະດວກ. ອັນນີ້ຄືຫຼັກການຂອງການຕັ້ງແຄມພີ່ນ້ອງເຮົາ ບໍ່ແມ່ນເຂົ້າຄ້າຍເສືອປ່າເດ້ພີ່ນ້ອງເຮົາ ເຂົ້າປ່າແທ້ໆນີ້ແຫຼະ. ພຸ້ນ ທັກທາຍສະບາຍດີປ້າສິນ. ເອົາ ຍັງຫຼາຍຢູ່ ລົດພຸ້ນລະ ບ່ອນລົດຫັ້ນ ລົດຟອດຈອດນີ້. ດິນຊາຍ ຂີ້ໜາຍນີ້ອອກເບິດແລ້ວນີ້ ລ້ຽງໄວ້ນີ້. ພວກເຈົ້າຄືສະບາຍແທ້ເນາະ. ໂອ້ ມາປ່າກໍເຫັນຜູ້ສາວງາມໆ ບາດນີ້. ປະມານ 10 ມື້ຊະ. 10 ມື້ ເພາະວ່າເພື່ອເຂົາເຈົ້າມາຕັດໄມ້ນີ້ ໄມ້ສັກຫັ້ນນະ. ເດືອນທີ 11 ຊິມາຈ່າຍອີກເທົ່າໃດ ວັນທີ 11? 25. ເອົາຍອດ 23 ກໍໄດ້ ຍອດ 23 ກໍໄດ້ ມາບວກໃສ່ສ່ວນ ເຈົ້າຕ້ອງເລີຍມັດຈຳ. ຍອມໄວ້. ສຸດຍອດຈັງຫວະ. ໂອ້ ບໍ່ໄດ້ແບກດົນ ຕ່າງແບກຂາແລ້ວເນາະ ແບກງ່າໄມ້ນີ້ເນາະ. ຂ້າງຫຼັງກ່ອນຈະໄດ້ເປັນເຈົ້າຂອງໂຄງການເດີ ອັນນີ້ກໍສິນຕະວະເນາະ ບໍ່ແມ່ນຂອງງ່າຍເດ້ ຕ້ອງໃຫ້ມັນເຖິງນ້ຳເຖິງເນື້ອ ເຖິງລົດເຖິງເຂັງ. ຂັ້ນຕອນການຕັ້ງແຄມ ອັນນີ້ຕັ້ງແຄມ ນີ້ແມ່ນເສົາທີ່ເຮົາຈະເອົາໄປຕັ້ງແຄມກັນ. ແບກມາ ແບກມາແລ້ວແມ່ນໂຕນັ້ນນະ ຮະ? ເອົາ ຄືບໍ່ແບກມາໂຕນັ້ນ? ກັບບ່າວບຸນກ້ຽງ ເພິ່ນຢາກໄດ້ໄມ້ກໍຢາກໄດ້ລາວ ແບກຫຼອນໄປ. ກໍຖືວ່າສຳເລັດພາລະກິດໄປໜຶ່ງມື້ຂອງວຽກງານການເປີດປ່າໃຫ້ໂຄງການກ້າວໜ້າມະຫາຊັບ ຈັບຈອງ 25 ລ້ານກີບ ຕໍ່ 20 ຄູນ 20 400 ຕາແມັດ ດິນກວ້າງ 13 ເຮັກຕາ ໜ້າຈະໃຊ້ເວລາຢູ່ປະມານ 2 ເດືອນ ໜ້າຈະສຳເລັດການຕັດແລວທາງ ປັບປຸງໃຫ້ມັນງາມ ມີຖະໜົນຫົນທາງ ຖືວ່າຕິດບ້ານຕິດເຮືອນປະຊາຊົນເລີຍເນາະ ທາງເຂົ້າໄດ້ສອງທາງ ຢູ່ທີ່ບ້ານທາງໂຄ້ງ ຫຼືວ່ານາຊອນ ດອນໄຮ່ ບ້ານດອນໄຮ່ ຫຼັກ 40 ເມືອງປາກງື່ມ. ຈັບຈອງໃນຊ່ວງນີ້ລະແມ່ນຂາຍແບບບຸບເຟກັນເລີຍເນາະ 20 ຄູນ 20 25 ລ້ານກີບເລີຍພີ່ນ້ອງເນາະ. ຢາກໄດ້ເປັນໄລ່ກໍໄລ່ລະ 100 ລ້ານກີບ ມີທັງຈ່າຍສົດຮັບລົດ 5% ຈ່າຍຜ່ອນຖອກກ່ອນ 30% ຜ່ອນຍາວກັນໄປໂລດ 18 ຫາ 24 ເດືອນ ມີດອກເບ້ຍ ນະ ປັດຈຸບັນນີ້ກຳລັງແມ່ນວຽກງານແຕ່ງຢູ່ຄົວກິນຂອງຄົນຂາຍດິນ ກິນເຂົ້າແລງແລ້ວກໍຈະໄດ້ຮຽນໜັງສືຊະເດ້ພີ່ນ້ອງເອີຍ. ເອົາ ກົດຕິດຕາມກັນເດີພີ່ນ້ອງເຮົາ ກົດຊັບສະໄຄຣບ໌ ກົດໄລ ກົດແຊໄປ ເປັນກຳລັງໃຈໃຫ້ຄົນເດີນປ່າ ຫາກິນແບບຕິດດິນ ຕິດດິນພີ່ນ້ອງເອີຍ.